ຄະນະພັກຮາກຖານ ພະແນກອຸດສາຫະກຳ ແລະ ການຄ້າແຂວງຈຳປາສັກ ສຳເລັດກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 1. ກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 1 ຂອງຄະນະພັກຮາກຖານ ພະແນກອຸດສາຫະກຳ ແລະ ການຄ້າແຂວງຈຳປາສັກ ໄດ້ເປີດຂຶ້ນຢ່າງເປັນທາງການໃນວັນທີ 31 ກໍລະກົດ 2026 ຢູ່ສະໂມສອນຂອງແຂວງ ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍປະລິນຍາເອກ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ, ສະຫາຍ ສົມສີ ມະນີນິນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ສະຫາຍ ສຸກດາວັນ ແສນທະວີສຸກ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ມີສະຫາຍຕາງໜ້າອົງການຈັດຕັ້ງມະຫາຊົນ ຮາກຖານພະແນກອຸດສາຫະກຳ ແລະ ການຄ້າແຂວງ, ມີຄະນະພັກຮາກຖານພະແນກການກົມກອງອ້ອມຂ້າງແຂວງ, ຕາງໜ້າອົງການຈັດຕັ້ງມະຫາຊົນ ແລະ ອະນຸກຳມະການບຸກຄະລາກອນຂັ້ນແຂວງ, ສະຫາຍຄະນະພັກຮາກຖານ, ຄະນະໜ່ວຍພັກ ແລະ ຜູ້ແທນສົມບູນເຂົ້າຮ່ວມທັງໝົດ 184 ສະຫາຍ, ຍິງ 35 ສະຫາຍ. ກອງປະຊຸມໄດ້ມີຄວາມເປັນເອກະພາບ, ຮັບຮອງເອົາບົດລາຍງານການເມືອງ ແລະ ບົດສຳຫຼວດການນຳພາລວມທັງສອງພາກ, ເຊິ່ງຕີລາຄາດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ສາເຫດ, ບົດຮຽນໃນການນຳພາຊີ້ນຳໃນໄລຍະຜ່ານມາ. ກອງປະຊຸມໄດ້ຢືນຢັນຕັດສິນໃຈສືບຕໍ່ນຳພາຊີ້ນຳ ເພື່ອສ້າງການຫັນປ່ຽນຢ່າງແຂງແຮງ, ເລິກເຊິ່ງ ແລະ ຮອບດ້ານ, ຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການໃນການຈັດຕັ້ງປະຕິບັດໜ້າທີ່ການເມືອງໃນໄລຍະໃໝ່. ກອງປະຊຸມໃຫຍ່ໄດ້ເປັນເອກະສັນຮັບຮອງເອົາທິດທາງລວມ, ຄາດໝາຍສູ້ຊົນ ແລະ ແຜນການ 5 ປີ ນັບແຕ່ປີ 2026 ຫາ 2030 ພາຍໃຕ້ຄຳຂວັນ ຍົກສູງບົດບາດ ແລະ ຄວາມສາມາດນຳພາຂອງຄະນະພັກ, ເສີມຂະຫຍາຍທ່າແຮງດ້ານອຸດສາຫະກຳ, ການຄ້າ, ພະລັງງານ ແລະ ບໍ່ແຮ່ ໃຫ້ເປັນກຳລັງຂັບເຄື່ອນເສດຖະກິດເອກະລາດເປັນເຈົ້າຕົນເອງ ຕາມທິດສີຂຽວ ແລະ ຍືນຍົງ. ສືບຕໍ່ຍົກສູງບົດບາດ ແລະ ຄວາມສາມາດນຳພາຂອງຄະນະພັກ, ຖືເອົາວຽກງານການເມືອງແນວຄິດເປັນກົກ, ເພີ່ມທະວີຄວາມສັກສິດ ແລະ ຄວາມເປັນແບບຢ່າງຂອງຄະນະພັກຄະນະນຳໃນການຊີ້ນຳນຳພາ, ສ້າງພັກໃຫ້ປອດໃສເຂັ້ມແຂງໜັກແໜ້ນ, ປັບປຸງກົນໄກການເຮັດວຽກໃຫ້ມີວິທະຍາສາດໂປ່ງໃສ ແລະ ມີປະສິດທິພາບສູງ, ເພື່ອເປັນຫຼັກແຫຼ່ງໃນການຍູ້ແຮງທຸກວຽກງານວິຊາສະເພາະໃຫ້ບັນລຸຕາມຄາດໝາຍ. ເສີມຂະຫຍາຍທ່າແຮງດ້ານອຸດສາຫະກຳ, ການຄ້າ, ພະລັງງານ ແລະ ບໍ່ແຮ່, ສືບຕໍ່ຈັດຕັ້ງຜັນຂະຫຍາຍມະຕິ 04/ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ໃນຂະແໜງອຸດສາຫະກຳ ແລະ ການຄ້າໃຫ້ມີປະສິດທິພາບ, ປະສິດທິຜົນສູງ, ຫຼຸດຜ່ອນການເພິ່ງພາປັດໄຈພາຍນອກທີ່ບໍ່ຈຳເປັນ, ສົ່ງເສີມການນຳໃຊ້ຜະລິດຕະພັນພາຍໃນ, ສ້າງຄວາມເຂັ້ມແຂງໃຫ້ແກ່ຜູ້ປະກອບການທ້ອງຖິ່ນ ແລະ ຄຸ້ມຄອງມະຫາພາກໃຫ້ມີຄວາມເຂັ້ມແຂງ. ພ້ອມນີ້, ຜູ້ແທນກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕ ປ່ອນບັດເລືອກຕັ້ງເອົາຄະນະພັກຮາກຖານພັກຊຸດໃໝ່ ປະກອບມີຜູ້ເກົ່າ ແລະ ຜູ້ໃໝ່, ຮຸ່ນອາວຸໂສ, ຮຸ່ນກາງ, ຮຸ່ນໜຸ່ມ, ເຊິ່ງມີຜູ້ອອກສະໝັກຮັບເລືອກຕັ້ງທັງໝົດ 12 ສະຫາຍ, ຍິງໜຶ່ງສະຫາຍ. ໃນນັ້ນ, ເລືອກເອົາເກົ້າສະຫາຍ ຜ່ານຈາກການປ່ອນບັດເລືອກຕັ້ງ, ເລືອກໄດ້ສະຫາຍ ສຸກດາວັນ ແສນທະວີສຸກ ເປັນເລຂາຄະນະພັກຮາກຖານ, ສະຫາຍປະລິນຍາເອກ ຄຳແຝງ ສູນດາວເຮືອງ ເປັນຮອງເລຂາຄະນະພັກຮາກຖານ, ສະຫາຍປະລິນຍາເອກ ເພັດສາຄອນ ຄໍສີສະຫວັດ ເປັນປະທານກວດກາຄະນະພັກຮາກຖານ, ສະຫາຍປະລິນຍາເອກ ສຸລິສັກ ວິລະບຸດ ແລະ ສະຫາຍນາງ ມະນີສາ ຄຳພາພັນ ເປັນຮອງປະທານກວດກາຄະນະພັກຮາກຖານ. ຕອນທ້າຍກອງປະຊຸມ, ສະຫາຍປະລິນຍາເອກ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ ໃຫ້ກຽດມີຄຳເຫັນໂອ້ລົມ. ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະພັກຮາກຖານຊຸດເກົ່າ ໃນການນຳພາຊີ້ນຳສະມາຊິກພັກ, ພະນັກງານລັດຖະກອນ ດ້ວຍຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນ, ຍາດໄດ້ຜົນສຳເລັດຫຼາຍດ້ານ. ພ້ອມນີ້, ສະຫາຍຍັງໄດ້ຊີ້ນຳ ແລະ ຮຽກຮ້ອງໃຫ້ຄະນະພັກຊຸດໃໝ່, ສະມາຊິກພັກ, ພະນັກງານລັດຖະກອນ ສືບຕໍ່ເສີມຂະຫຍາຍນ້ຳໃຈຮັກຊາດ, ຄວາມສາມັກຄີເປັນເອກະພາບ ແລະ ຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງຂອງຕົນ.